ຕອນນີ້ໝາກມ່ວງນ້ຳດອກໄມ້ເນາະ ກຳລັງອອກດອກ ອອກສໍດອກເຕັມເລີຍ. ກຳລັງໃຫ້ນ້ຳຢູ່ເນາະ. ເຮົາຈະໃຫ້ນ້ຳອາທິດລະສອງເທື່ອເນາະ ເພາະວ່າຊ່ວງນີ້ອາກາດຮ້ອນ. ເປີດມິນິສະປຣິງເກີເນາະ. ນ້ຳແຮງຂະໜາດນີ້ ເຮົາເປີດ 15 ນາທີເນາະ 15 ນາທີຫາ 20 ນາທີ ໃຫ້ບໍລິເວນຮາກມັນຊຸ່ມ ແລ້ວກໍປິດໄວ້. ເບິ່ງ ຕົ້ນອາຍຸປະມານ 6-7 ເດືອນນີ້ແຫຼະເນາະ. ເບິ່ງລຳຕົ້ນນີ້ ບໍ່ໃຫຍ່ປານໃດ ແຕ່ວ່າອອກດອກ ອອກສໍດອກເບິດທຸກກິ່ງທຸກງ່າເລີຍ. ຖືວ່າມັນອຸດົມສົມບູນເນາະ. ເພາະສູດປຸຍທີ່ເຮົາໃສ່ນີ້ ເຮົາໃສ່ສູດດຽວກັບຕົ້ນສີດາເນາະ ບຳລຸງສູດດຽວກັນເລີຍ ກໍຄືໃສ່ປຸຍຄອກເນາະ ຫຼືວ່າປຸຍຂີ້ງົວ ປຸຍຂີ້ງົວໝັກ ຂີ້ງົວເກົ່າ ຕາມດ້ວຍ ຫຼັງຈາກຜ່ານໄປອາຍຸປະມານ 5 ເດືອນເນາະ ເຮົາກໍໃສ່ຂີ້ແກບ ຂີ້ໄກ່ແກບເນາະ ຂີ້ໄກ່ປົນຂີ້ແກບ ມາໂຮຍອ້ອມ ແລະ ທຸກໆເດືອນເຮົາກໍຢອດປຸຍເຄມີໃສ່ເນາະ ບໍ່ໃສ່ຫຼາຍ ໃສ່ເທື່ອລະບ່ວງເນາະ ຕົ້ນລະບ່ວງ ກໍຄືສູດ 25-7-7 ເນາະ ເປັນປຸຍເນັ້ນໄນໂຕຣເຈນສູງເນາະ. ກໍຊິຢູ່ໄດ້ປະມານນີ້ເນາະທຸກຄົນ. ອອກດອກເຕັມເລີຍ ທຸກກິ່ງທຸກງ່າເລີຍ ທຸກຍອດເລີຍ.